ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳເລັດການເຂົ້າຮ່ວມກອງປະຊຸມສຸດຍອດທີ່ກ່ຽວຂ້ອງ ກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ. ໃນວັນທີ 8 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ຈີນ ຄັ້ງທີ 28, ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ແລະ ກອງປະຊຸມສຸດຍອດອາຊຽນ-ອົດສະຕາລີ ຄັ້ງທີ 5, ກອງປະຊຸມສຸດຍອດອາຊຽນ-ຈີນ ຄັ້ງທີ 28. ກ່ອນດຳເນີນກອງປະຊຸມ, ບັນດາຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມສັນຍາເຂດການຄ້າເສລີອາຊຽນ-ຈີນ ສະບັບປັບປຸງ 3.0 ເຊິ່ງສັນຍາດັ່ງກ່າວໄດ້ກວມເອົາບັນດາຂົງເຂດການຮ່ວມມືດ້ານເສດຖະກິດທີ່ສຳຄັນ ເປັນຕົ້ນແມ່ນ ເສດຖະກິດດິຈິຕອນ, ເສດຖະກິດສີຂຽວ, ການເຊື່ອມຈອດຕ່ອງໂສ້ການສະໜອງຂອງພາກພື້ນ ແລະ ອື່ນໆ. ພ້ອມນີ້, ກອງປະຊຸມສຸດຍອດອາຊຽນ-ຈີນ, ບັນດາຜູ້ນຳໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດສັນຍາດັ່ງກ່າວຢ່າງມີປະສິດທິພາບ ເພື່ອເພີ່ມທະວີການຄ້າ ແລະ ການລົງທຶນລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຍັງໄດ້ຊົມເຊີຍການຈັດຕັ້ງປະຕິບັດບັນດາກິດຈະກຳ ເພື່ອສະເຫຼີມສະຫຼອງປີແຫ່ງການໄປມາຫາສູ່ລະຫວ່າງປະຊາຊົນອາຊຽນ-ຈີນ ໃນປີ 2024 ແລະ ປີ 2025 ແລະ ເຫັນດີກຳນົດເອົາປີ 2026 ເປັນປີແຫ່ງການສະເຫຼີມສະຫຼອງຄົບຮອບ 5 ປີ ແຫ່ງການເປັນຄູ່ຮ່ວມມືຍຸດທະສາດຮອບດ້ານອາຊຽນ-ຈີນ. ພ້ອມດຽວກັນນີ້, ຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ຍັງໄດ້ຮ່ວມກັນກຳນົດທິດທາງໃຫ້ແກ່ການພົວພັນຮ່ວມມືໃນຕໍ່ໜ້າ, ໂດຍຜ່ານການຈັດຕັ້ງປະຕິບັດແຜນປະຕິບັດງານ ເພື່ອຈັດຕັ້ງປະຕິບັດການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຈີນ 2026 ຫາ 2030 ເນັ້ນໜັກໃສ່ຂົງເຂດບຸລິມະສິດການຮ່ວມມືທີ່ອາຊຽນ ແລະ ສາທາລະນະລັດປະຊາຊົນຈີນມີທ່າແຮງ, ເປັນຕົ້ນແມ່ນດ້ານເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ, ພະລັງງານສະອາດ, ກະສິກຳ, ອຸດສາຫະກຳ, ການແພດ, ການສຶກສາ, ການຂົນສົ່ງ ແລະ ອື່ນໆ. ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ໄດ້ຕີລາຄາສູງຕໍ່ກັບຜົນສຳເລັດຂອງການພົວພັນຮ່ວມມືອາຊຽນ-ນິວຊີແລນ ໃນຕະຫຼອດຫ້າທົດສະວັດທີ່ຜ່ານມາ ແລະ ໄດ້ເຫັນດີຍົກລະດັບການພົວພັນອາຊຽນ-ນິວຊີແລນ ຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້, ກອງປະຊຸມໄດ້ຮັບຮອງເອົາຖະແຫຼງການວິໄສທັດຜູ້ນຳວ່າດ້ວຍການພົວພັນຮ່ວມມືອາຊຽນ-ນິວຊີແລນຄົບຮອບ 50 ປີ ແລະ ໄດ້ຍິນດີຕໍ່ການຮັບຮອງເອົາແຜນປະຕິບັດງານອາຊຽນ-ນິວຊີແລນສະບັບໃໝ່ 2026 ຫາ 2030 ພ້ອມທັງຊຸກຍູ້ໃຫ້ອາຊຽນ ແລະ ນິວຊີແລນ ຈັດຕັ້ງປະຕິບັດແຜນປະຕິບັດງານດັ່ງກ່າວໃຫ້ປາກົດຜົນເປັນຈິງ, ແນໃສ່ຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ນິວຊີແລນໃນຕໍ່ໜ້າ. ນອກຈາກນີ້, ບັນດາຜູ້ນຳອາຊຽນ ແລະ ນິວຊີແລນ ໄດ້ເຂົ້າຮ່ວມງານລ້ຽງອາຫານທ່ຽງ ເພື່ອສະເຫຼີມສະຫຼອງຄົບຮອບ 50 ປີ ຂອງການພົວພັນຮ່ວມມືອາຊຽນ-ນິວຊີແລນ. ກອງປະຊຸມສຸດຍອດອາຊຽນ-ອົດສະຕາລີຄັ້ງທີ 5 ໄດ້ສະແດງຄວາມຊົມເຊີຍຕໍ່ຄວາມຄືບໜ້າໃນການຈັດຕັ້ງຜັນຂະຫຍາຍຜົນກອງປະຊຸມສຸດຍອດສະໄໝພິເສດ ເພື່ອສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການພົວພັນຮ່ວມມືອາຊຽນ-ອົດສະຕາລີ ທີ່ຈັດຂຶ້ນໃນປີ 2024 ກໍຄືບັນດາເອກະສານຜົນກອງປະຊຸມ ແລະ ໂຄງການກິດຈະກຳຕ່າງໆ ແລະ ໄດ້ເຫັນດີສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ອົດສະຕາລີ 2025 ຫາ 2029 ເພື່ອເສີມຂະຫຍາຍ ແລະ ຮັດແໜ້ນການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ອົດສະຕາລີໃນຕໍ່ໜ້າ. ກອງປະຊຸມຍັງໄດ້ຮັບຮອງເອົາຖະແຫຼງການຮ່ວມຂອງຜູ້ນຳອາຊຽນ-ອົດສະຕາລີ ວ່າດ້ວຍການປ້ອງກັນຂໍ້ຂັດແຍ່ງ, ການຈັດການກັບວິກິດການ ແລະ ໂຄງການພາກພື້ນທີ່ອາຊຽນເປັນຜູ້ນຳ. ຫຼັງຈາກສຳເລັດການເຂົ້າຮ່ວມບັນດາກອງປະຊຸມສຸດຍອດຕ່າງໆ, ທ່ານນາຍົກລັດຖະມົນຕີໄດ້ນຳພາຄະນະເຂົ້າຮ່ວມພິທີປິດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນພິທີປິດດັ່ງກ່າວ ໄດ້ມີການມອບຮັບການເປັນປະທານອາຊຽນຈາກມາເລເຊຍໃຫ້ແກ່ຟີລິບປິນ ໃນນາມປະທານອາຊຽນປີ 2026 ເຊິ່ງຟີລິບປິນໄດ້ເລີ່ມເປັນປະທານອາຊຽນນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ.